ນີ້ທຸກຄົນ ແມ່ອ້ອຍໄດ້ບັກຫຼາຍ ມັນທັງຫອຍທັງກຸ້ງ ປາແດ່ ຮວກແດ່ທຸກຄົນ. ສະບາຍດີ ສະບາຍດີ ມື້ນີ້ມາພົບມາພໍ້ກັບແມ່ອ້ອຍຄືເກົ່າ ຊ່ອງແມ່ອ້ອຍຫາກິນແບບວິຖີລາວເນາະທຸກຄົນ. ມື້ນີ້ແມ່ອ້ອຍກໍວ່າຊິພາກັນສອນລູກຮວກລູກອອດນັ້ນແຫຼະທຸກຄົນ ສອນຮວກສອນກຸ້ງ ປາສອກປາຊິວ ເຫັນຫຍັງກໍເອົາຄືວ່າແຫຼະ. ແມ່ອ້ອຍວ່າຊິສອນ ເອົາແຍງສອນມື້ນີ້ ຊຸດກ່ອນຫັ້ນສອນສະວິງໄດ້ໜ້ອຍດຽວທຸກຄົນ ຍັງບໍ່ຍອມແພ້ ສອນອີກມື້ນີ້. ໄປເບິ່ງກັນວ່າແມ່ອ້ອຍຊິໄດ້ບໍ່ມື້ນີ້ ຫາຢູ່ຫາກິນແບບບ້ານເຮົາແຫຼະທຸກຄົນ. ນີ້ທຸກຄົນ ຫຍິບແຍງ ແຍງກໍຂາດນະ ເພາະວ່າແຍງຫັ້ນຫຼາຍປີແລ້ວ 2-3 ປີແລ້ວທຸກຄົນເອີຍ. ຫຍິບກ່ອນຊິໄດ້ໄປສອນ ຢ້ານລູກຮວກອອກນະທຸກຄົນ. ອາກາດຮ້ອນ ຝົນບໍ່ຕົກທຸກຄົນ ຝົນບໍ່ຕົກມາເປັນເດືອນແລ້ວທຸກຄົນເອີຍ. ນ້ຳກໍເລີ່ມຂ້ອນ ເລີ່ມບົກເບິດ ລູກຮວກລູກປາຕາຍເບິດທຸກຄົນ. ແມ່ອ້ອຍກໍວ່າຊິໄປສອນມື້ນີ້ ທຸກຄົນໄປສອນ ໄປເບິ່ງແມ່ອ້ອຍວ່າຊິໄດ້ອີ່ບໍ່ກັບລູກຊາຍ ສາມີແດ່. ໄປ ໄປລູກ ຍ່າງລູກ ໄປສອນນຳພໍ່ ຖືຖັງນະທຸກຄົນ ລູກຊາຍຫຼ້າກໍໄດ້. ສອນເບິ່ງຖືກຢູ່ບໍ່? ທຸກຄົນ ຮວກເດ້ນີ້ ນີ້ແມງດາ. ໂອ້ ລູກຊາຍວ່າຖືກແມງດາ. ກຸ້ງແຕ່ຍັງອ່ອນທຸກຄົນ ກຸ້ງ ເພາະວ່າກຸ້ງເຮົາກໍເລີ່ມມີນະ ດຽວຍັງອ່ອນຢູ່ເດ້ທຸກຄົນ. ຮວກນີ້ຄືຮວກແກ້ວນະ ຄ້າຍໆລູກປາດຸກນ້ອຍນະເດ້. ອັນໃດກໍລູກປາດຸກນ້ອຍ ຮວກແກ້ວທຸກຄົນ. ຮອບສອງທຸກຄົນ ສອນຮອບສອງ ຖືກບໍ່ເດ້? ເອີ ຖືກຫຍັງ? ວ້າ ທຸກຄົນ ເດ ຖືກງູ ຖືກງູປາ ນີ້ຖືກລູກປາທຸກຄົນ. ລູກປາດຸກທຸກຄົນເດ້. ຖືກລູກປາດຸກນ້ອຍເດ ເປັນຕາແພງ. ເອົາ ຮອບທີສາມຖືກບໍ່ນີ້? ເອົາເບິ່ງ ຮອບສາມ ປາດຸກໃຫຍ່. ໃສ? ອຸ້ຍ ທຸກຄົນ ນີ້ໆໆ ແມ່ອ້ອຍໄດ້ແມ່ປາດຸກທຸກຄົນເອີຍ. ແມ່ໃຫຍ່ ໂອ້ ຢ້ານປາກມື ອີປູກໍໄດ້ທຸກຄົນ. ພວກນີ້ແມ່ປາດຸກ ໂອ້ ແມ່ອ້ອຍບໍ່ຫານຈັບ ຢ້ານລູກມັນກໍຖືກທຸກຄົນເອີຍ. ໂອ້ ຕ້ອງໃຊ້ລູກຂອງຕົວນີ້ແຫຼະເນາະ ມັນບໍ່ແຕ່ຝົນຊຸດກ່ອນນະທຸກຄົນ. ໃຫຍ່ເຕີບແລ້ວ. ວ້າ ທຸກຄົນ ທຸກຄົນເຫັນເພິ່ນກັນ ໂອ້ ຖືກອີ່ຫຼີທຸກຄົນ ຊຸດນີ້ ຮອບທີສີ່ທຸກຄົນ. ເອົາມາ ຖັງມາຕັກ ເອົາຖັງຕັກເລີຍທຸກຄົນ. ຖືກບັກຫຼາຍມັນ. ຕຽມລົງສອນໜອງທີສອງທຸກຄົນ. ພໍ່ຈ້ອຍກຳລັງມ້າງ ເຮົາຕອນເກົ່າ ມັນດອກແລ້ວເພິ່ນມ້າງອອກຊິສອນ ວ່າຊັ້ນ ສອນບໍ່ໄດ້ທຸກຄົນ. ສອນໜອງທີສອງທຸກຄົນ. ຕາມສອກ ຕາມສອກ. ໂອ້ຍ ນ້ອງຖືປາໂຕໜຶ່ງທຸກຄົນ ກັບປາຊິວສີ່ຫ້າໂຕ. ນີ້ເດ້ ຢຽບເຂົ້າເນາະ ປາຂາວນະ ປາຂາວມົນເພິ່ນວ່າ. ໂອ້ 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 ເອົາຖັງມາລູກ. ໂອ້ ປາຊິວກັບປາຂາວ ລູກຮວກບໍ່ຖືກທຸກຄົນເອີຍ. ໄປ ຍ້າຍໜອງໃໝ່ອີກແລ້ວທຸກຄົນ ບໍ່ຈັກລູກຈັກເຕົ້າ ຍ່າງເປັນເສັ້ນເປັນສາຍເລີຍ. ພໍ່ຈ້ອຍກັບລູກແມ່ອ້ອຍ ສີ່ຄົນພາກັນມາສອນທຸກຄົນເອີຍ ສອນກິນເຊົ້າທຸກຄົນ. ມາໜອງທີສາມທີສີ່ແລ້ວທຸກຄົນເອີຍ ຫາສອນຕາມຕຸກລຸກນະ ຕຸກລຸກກົ້ນທໍ່ທຸກຄົນ ສອນຕາມຕຸກລຸກກົ້ນທໍ່. ອຸ້ຍ ຂຽດຈີນາ ສະມາຖືກຂຽດຫຼາຍແທ້ໆທຸກຄົນ ມື້ນີ້ມີແຕ່ຂຽດຈີນາເລີຍ. ໂອ້ຍ ຂຽດຈີນາ ອັນນີ້ຫອຍ ລູກປາຄໍ ຫອຍກໍຖືກ ໂອ້ ຖືກລູກປາຄໍນະ ລູກປາດຸກຕົວນ້ອຍໆ ທຸກຄົນເອີຍ ລູກປາດຸກຍັງແດງໆ ເດ້ ຕົວນີ້ ນີ້ກໍຖືກຫອຍທຸກຄົນ ຖືກກຸ້ງເດີນີ້ ກຸ້ງຫຼາຍເດີ ທຸກຄົນ ຖືກກຸ້ງຫຼາຍເຕີບຕົວນີ້ ຖືກກຸ້ງຖືກຫອຍ ກຸ້ງ ຫອຍກໍມີແຕ່ໜ່ວຍບັກໃຫຍ່ທຸກຄົນ ໄດ້ບັກຫຼາຍເຕີບແລ້ວ ທັງຫອຍທັງກຸ້ງ ຮວກລູກປານະທຸກຄົນ. ວ້າຍ ຖືກງູອີກແລ້ວ ປຸ້ຍ ງູສອງໂຕທຸກຄົນ ຖືກງູສອງໂຕ ງູປ່າທຸກຄົນເອີຍ. ພຸ້ນເດ້ ໝານງູນ້ອງນີ້ທຸກຄົນ. ໄປ ບໍ່ຖື. ກຸ້ງທຸກຄົນ ໄລ່ປາກັງ ປາກັງກໍສ່ຳອຽນເລີຍ ລຸຍໆໆ ລົງນ້ຳເລີຍ. ກຸ້ງນ້ອງນີ້ ລ້າງແຍງທຸກຄົນ ໄດ້ພໍອູແຫຼະ ລ້າງແຍງໄວ້ກ່ອນ. ນີ້ທຸກຄົນ ແມ່ອ້ອຍໄດ້ບັກຫຼາຍ ມັນທັງຫອຍທັງກຸ້ງ. ເກັບຜັກກະແຍງອ່ອນທຸກຄົນ ອັນບໍ່ຫຼາຍນີ້ ພຸ້ນແຫຼະ ເລາະໄປລ່ອງທາງໜ້າພຸ້ນ. ເກັບຜັກກະແຍງອ່ອນທຸກຄົນ ໄປອູໃສ່ຮວກ ອູໃສ່ຮວກ ໃສ່ລູກປາ. ທຸກຄົນ ຜັກກະແຍງໄຮ່ນີ້ຫຼາຍ ຜັກກະແຍງອ່ອນ ຜັກກະແຍງນ້ອຍ ທຳມະຊາດທຸກຄົນ ປອດສານພິດ. ຫອມຜັກກະແຍງນາເຮົາກຳລັງເກີດ ທັນໃຫຍ່ປານໃດທຸກຄົນ. ຜັກກະແຍງອ່ອນທຸກຄົນເອີຍ ງາມອີ່ຫຼີ. ເພິ່ນບໍ່ທັນໄດ້ໄຖນາ ຖ້າເພິ່ນໄຖກໍຊິເບິດຄືກັນແຫຼະ ກໍຊິມີແຖວຄັນບາດນີ້. ນີ້ບໍ່ທັນໄດ້ມີນ້ຳນະທຸກຄົນ ເພິ່ນຍັງໄຖບໍ່ໄດ້ເພິ່ນວ່າ. ຊິແມ່ນງາມທຸກຄົນເອີຍ ຫອມໆ ຫອມອີ່ຫຼີ. ຜັກກະແຍງນີ້ ຮວກນ້ອຍກໍໄດ້ຫຼາຍເຕີບ ຫອຍ ກຸ້ງ ປູ ຫຼາຍຢ່າງນະທຸກຄົນ ປົນກັນ. ໄປ ແມ່ອ້ອຍມາເທໃຫ້ເບິ່ງວ່າໜ້ອຍຫຼາຍສ່ຳໃດອີກ. ເມືອທຸກຄົນ ເມືອເລືອກອີຮວກ ເລືອກອີຮວກ ເລືອກລູກປາອູທຸກຄົນ. ເກັບຜັກກະແຍງນ້ອຍແລ້ວ ແລ້ວກໍມາເລືອກມັນ. ທັນໄດ້ກິນເຂົ້າເຊົ້າທຸກຄົນ ສວຍແລ້ວ ຫິວເຂົ້າ ແດດອອກເລີຍເດ້. ເທຮວກໃສ່ກ່ອນ ເລືອກທຸກຄົນເອີຍ. ປູ ປາ ຈັກຮວກຈັກກະປູປົນກັນທຸກຄົນ. ປານ້ອຍແດ່ ດົງແດງ ດົງແດງ ປູນ້ອຍກໍຫຼາຍທຸກຄົນເດ້. ໂອ້ ນີ້ເດ້ທຸກຄົນ ປາ ແມ່ອ້ອຍໄດ້ບັກຫຼາຍ ມັນທັງປູໄຕ່ອອກນຳແຫຼະ. ປາດຸກກໍໄດ້ແມ່ໜຶ່ງທຸກຄົນເອີຍ. ປາດຸກແມ່ບັກໃຫຍ່ມາ ເຮີ ປູຕົກກະລາງເລີຍ. ຜັກກະແຍງອ່ອນທຸກຄົນ ຜັກກະແຍງນ້ອຍມາອູໃສ່ປາໃສ່ຮວກທຸກຄົນ. ຫອມຫຸຍໆເລີຍນີ້ ປູອອກທຸກຄົນເອີຍ. ປູນີ້ກໍຕຳກິນກໍແຊບເລີຍທຸກຄົນ ຖ້າຜູ້ໃດມັກກໍວ່າແຊບ. ປູ ຫອຍ ເລືອກເອົາກຸ້ງເອົາປາຊິວນະ ໃຫ້ພໍ່ຈ້ອຍອູ. ຮວກກໍມີທຸກຄົນ ນີ້ຮວກກົບນະທຸກຄົນ ບໍ່ຫຼາຍ ຮວກທັງນັ້ນ ຫຼາຍແຕ່ຮວກຂຽດນ້ອຍ. ໂອ້ ຫຼາກໍໄດ້ປາ ຊິອູນະ. ຫຼັງຈາກເລືອກແລ້ວກໍເລືອກເອົາແຕ່ກຸ້ງກັບປາ. ອີຮວກແມ່ອ້ອຍບໍ່ໄດ້ເອົາ ມັນຕົວນ້ອຍທຸກຄົນ ຊິເອົາປ່ອຍ. ມີແຕ່ກຸ້ງກັບປາຊິວ ລູກປາແດ່ ປາກົກແດ່ທຸກຄົນ. ແຍງນ້ອຍນະ ຊິເອົາອູໃສ່ປາ ຫອມ. ອູຜັກກະແຍງນ້ອຍໃສ່ຮວກ ໃສ່ປາ ໃສ່ອີກຸ້ງທຸກຄົນ ປົນກັນເດ້ທຸກຄົນ. ເລືອກແລ້ວເລີຍ ປາເດ້ ປາສອງໂຕ ປາຄໍ່ ປາດຸກ ຫອຍ ກະປູ. ນີ້ ໂຕນີ້ກໍຄືຊິອູທຸກຄົນ ນີ້ເດ້ ກຸ້ງເຕັ້ນແດງໆ ແດງໆ ກໍມີລູກປາແດ່ ກໍມີປາປົກ ປາຫຍັງ ຮວກປົນກັນທຸກຄົນ. ກຸ້ງສ່ວນຫຼາຍ ແມ່ອ້ອຍຊິອູ. ທຸກຄົນ ພໍ່ຈ້ອຍອູ ພົດອອກໆເລີຍ ເທິງປາເທິງກຸ້ງປົນກັນ ຮວກຫຍັງແດ່ ຫຼາຍຢ່າງທຸກຄົນ. ເປັນຕາແຊບພຸ້ນ ຟັງສຽງພົດ. ແລ້ວລຽບຮ້ອຍແລ້ວທຸກຄົນເອີຍ ພຸ້ນເດ້ ເຫຼືອງອຸ້ຍຫຸ້ຍ. ອູປາກຸ້ງຮວກທຸກຄົນປົນກັນເດ້. ກິນອູຮວກ ອູຮວກ ແລ້ວກະຕຳແຈ່ວທຸກຄົນ. ອູຮວກ ອູປາ ກຸ້ງແດ່ ມາເດີ ມາກິນນຳກັນເດີ. ທຸກຄົນ ແຊບດີ ເຂືອເປັນໜ່ວຍໃຫຍ່ນີ້ທຸກຄົນ. ປາ ເຂືອໜ່ວຍໃຫຍ່. ແມງດາທຸກຄົນ ໂຕໃຫຍ່ ແມງດາ ໄດ້ແມງດາສອງສາມໂຕທຸກຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ພັກຜ່ອນນະທຸກຄົນ. ມື້ໜ້າມື້ໃນກະຢ່າລືມໄປຕິດຕາມຮັບຊົມແມ່ອ້ອຍອີກວ່າແມ່ອ້ອຍຊິໄດ້ໄປເຮັດຫຍັງຫາຫຍັງນະທຸກຄົນ. ມື້ນີ້ກະຄືຊິມີພຽງເທົ່ານີ້ລະເນາະ ເພາະວ່າແມ່ອ້ອຍກະໄດ້ໄປສອນມື້ນີ້ ສອນລູກຮວກລູກອອດນັ້ນແຫຼະທຸກຄົນ ປາມາອູກິນຕອນເຊົ້າ. ໄປ ມື້ໃໝ່ຕິດຕາມຮັບຊົມແມ່ອ້ອຍອີກວ່າແມ່ອ້ອຍຊິໄດ້ໄປເຮັດຫຍັງຫາຫຍັງ.